ມາຮອດເຮືອນແລ້ວທຸກຄົນເອີຍ. ໄປກັບກ່ອນເດີ ພັນຮຽງເດີ. ຊິເມືອແລ້ວບໍ່? ຊິເມືອແລ້ວ. ແລ້ວກໍຊິເມືອເລີຍບໍ່? ວ້າຍ ຄິດຮອດຄືກັນແຫຼະເນາະ. ກ່ອນບໍ່? ບັດເຈົ້າຫັ້ນໄດ້ສັນ ຄືວ່າຢູ່ສາມມື້ຢູ່ກັບຜູ້ ອາຍາ ເຮົາຄິດຮອດເມຍເຮົາ. ຂ້ອຍວ່າເຮົາກໍໄດ້. ເຮົາ ໂອ້ຍ ເສຍແຕ່ເຮົາບໍ່ໄດ້ຖ່າຍໄວ້ນະ. ໂອ້ຍ ມັນຍັງໃໝ່ໆເນາະເຈົ້າ ເຈົ້າລົດດົນແລ້ວໄປເຮັດ ຈັກດົນກໍ 17 18 ມື້ ກໍເຫັນວ່າກໍໄດ້ເນາະ. ດົນກໍຄິດຮອດຄືເກົ່າເນາະ. ຄິດຮອດຄືເກົ່າເມຍເຮົາ. ແມ່ນຊິຄືຜູ້ລາງຄົນຄິດຮອດແຕ່ຕອນໃໝ່ໆ. ໂອ້ຍ ແມ່ນ ຕອນໃໝ່ໆຄິດຮອດ. ສະແດງວ່າຄັນເຮົາໂຕເອົາເຫິງສ່ຳເຮົານີ້ ເມຍໂຕນີ້ໂຕຊິບໍ່ປະວ່າຢູ່ທົ່ງນາພຸ້ນບໍ່? ບໍ່ປະດອກເວີຍ. ເອົາ ໝູ່ວ່າບໍ່ຄິດຮອດເນາະ ມັນເກົ່າແລ້ວແມ່ນບໍ່? ເມຍຄືດວງໃຈ. ທັກທາຍສະບາຍດີທຸກຄົນ ທັກທາຍສະບາຍດີຍາມເຊົ້າໆນະ. ຕອນນີ້ບ່າວສັນຍາຊິໄດ້ເດີນທາງແລ້ວທຸກຄົນເອີຍ. ກໍຄືມື້ນີ້ຊິໄດ້ກັບຮອດບ້ານພັນທອງ ພັນຮຽງ ພັນມອງ ພັນເປົາ ແລ້ວກໍຊິກັບບ້ານເລີຍທຸກຄົນເອີຍ. ເພາະວ່າເຮົາກໍມາກໍຫຼາຍມື້ຫຼາຍຍາມແລ້ວທຸກຄົນ. ຄິດຮອດລູກຄິດຮອດເມຍແຫຼະ ບໍ່ຮູ້ວ່າເຂົາເຈົ້າເປັນໃດແຫຼະນະ. ໂທມາຫາກໍບໍ່ຕິດທຸກຄົນ. ກໍຄືວ່າຫັ້ນແຫຼະ ຢູ່ໃນພູໃນຜາເນາະ ພັນທອງເນາະ. ມັນກໍໂທຍາກລຳບາກທຸກຄົນ. ໄປຕິດຕາມຕາມຖະໜົນຫົນທາງນຳກັນວ່າຊິຮອດຈັກໂມງຈັກໂມງທຸກຄົນເອີຍ. ໄປໄດ້ພັນທອງ ກຽມພ້ອມແລ້ວບໍ່? ກຽມພ້ອມແລ້ວແຫຼະ. ຍ່າງເອົາບໍ່ເຮົາ ຫຼືຂີ່ລົດໄຖ? ຍ່າງ ຍ່າງ. ແມ່ທັບກຸ້ງເດ້ຊະ? ຮະ? ຊິຍ່າງນຳບໍ່? ຍ່າງຄືກັນຫັ້ນແຫຼະ. ໂອ້ ເຮົາມັນສາຍຍ່າງຢູ່ແລ້ວ. ສາຍຍ່າງຢູ່ແລ້ວ. ຍ່າງບໍ່? ຍ່າງ. ໄປ ຍ່າງກ່ອນ ຄັນເວົ້າແນວນັ້ນ. ໄປຕັດເອົາຫວາຍເລີຍທາງເມືອ. ໂອ້ ຊິເຮັດຫຍັງຫວາຍ? ເອົາໄປເຮັດຂອບກະຂອງ. ໂອ້ ແມ່ນໆ ໄປຍ່າງ ໄປ ໄປກຽມທຸກຄົນບາດນີ້. ເລີ່ມຈັດເຄື່ອງຈັດຂອງແລ້ວທຸກຄົນເອີຍ. ກໍຄືເນື້ອເຮົານີ້ໄດ້ບໍ່ຫຼາຍທຸກຄົນ ກໍເລີຍວ່າຂອງກໍໄດ້ເລັກໆນ້ອຍໆແບບນີ້ແຫຼະ. ຄົນຂຶ້ນກັບບໍ່ຍ່າງກໍໄດ້ເດ້ນີ້ ບໍ່ເຕັມໄດ໋ ເຮົາເບິ່ງນີ້ ບໍ່ເຕັມ. ອີກຢ່າງກໍທີມງານເຮົາກໍກັບໄປແດ່ ແມ່ນບໍ່? ສາມ ກັບສາມ ເຫຼືອ 10 ຄົນ. ທີມງານທັງໝົດນີ້ມີຢູ່ 13 ຄົນທຸກຄົນ. ຄືກັບກ່ອນນີ້ ພັນຕ້ອມ ພັນປ່າ ພໍ່ໃຫຍ່ຈອຍ. ເວົ້າແລ້ວກໍຄິດຮອດລາວທຸກຄົນເອີຍ. ໄປທຸກຄົນ ເດີນທາງກັບບາດນີ້. ເຮົາຊິໄດ້ຍ່າງເອົານະ ບໍ່ໄດ້ຂຶ້ນລົດໄຖນຳເພິ່ນທຸກຄົນ. ຂຶ້ນລົດໄຖກໍລຳບາກ ເຕັ້ນຫັ້ນເຕັ້ນນີ້. ຄັນວ່າຜູ້ໃດຊິເຈັບໆແດ່ນີ້ກໍຄືວ່າຫັ້ນແຫຼະທຸກຄົນ. ຮອດເຮືອນແລ້ວທຸກຄົນເອີຍ. ກັບກ່ອນເດີ. ໂຊກດີ ໂຊກດີ ຄ່ອຍໄປຄ່ອຍມາຫັ້ນແຫຼະ. ແມ່ນ. ເຈົ້າເຫິງປານໃດຊິເມືອ? ຂ້ອຍຂຶ້ນອີກຊຸດນີ້ກໍເມືອແລ້ວບາດນີ້. ຂຶ້ນອີກຊຸດ ຊຸດນີ້ເມືອ. ອີກຊຸດໜຶ່ງເມືອແລ້ວບາດນີ້. ຕອນນີ້ກໍເວລາກໍບ່າຍໂມງໜຶ່ງແລ້ວ. ໄປ ກັບກ່ອນເດີ ກັບກ່ອນເດີ. ຕອນນີ້ເວລາບ່າຍໂມງໜຶ່ງແລ້ວທຸກຄົນ. ບ່າວສັນຍາກໍຊິໄດ້ກັບບ້ານກ່ອນນະ. ເພື່ອຮອດບ້ານນີ້ກໍປະມານ 3 ໂມງ 4 ໂມງແລງທຸກຄົນ. ເຮົາຕ້ອງໄດ້ເມືອແຕ່ເວັນ ເຮົາບໍ່ຮູ້ວ່າບັກເພິ່ນເປີດຫຼືບໍ່ ເຮົາຢ້ານບັກບໍ່ເປີດທຸກຄົນ ເພາະວ່ານ້ຳມົກນ້ຳມັນນີ້ມັນບໍ່ຢາກມີທຸກຄົນ. ໄປກັບກ່ອນເດີ ພັນຮຽງເດີ. ຊິເມືອແລ້ວບໍ່? ຊິເມືອແລ້ວ. ແລ້ວກໍຊິເມືອເລີຍບໍ່? ວ້າຍ ຄິດຮອດຄືກັນແຫຼະເນາະ. ກ່ອນບໍ່? ບັດເຈົ້າຫັ້ນໄດ້ສັນ ຄືວ່າຢູ່ສາມມື້ຢູ່ກັບຜູ້ ອາຍາ ເຮົາຄິດຮອດເມຍເຮົາ. ຂ້ອຍວ່າເຮົາກໍໄດ້. ເຮົາ ໂອ້ຍ ເສຍແຕ່ເຮົາບໍ່ໄດ້ຖ່າຍໄວ້ນະ. ໂອ້ຍ ມັນຍັງໃໝ່ໆເນາະເຈົ້າ ເຈົ້າລົດດົນແລ້ວໄປເຮັດຈັກ ດົນກໍ 17 18 ມື້ ກໍເຫັນວ່າກໍໄດ້ເນາະ. ດົນກໍຄິດຮອດຄືເກົ່າເນາະ. ຄິດຮອດຄືເກົ່າເມຍເຮົາ. ແມ່ນຊິຄືຜູ້ລາງຄົນຄິດຮອດແຕ່ຕອນໃໝ່ໆ. ໂອ້ຍ ແມ່ນ ຕອນໃໝ່ໆຄິດຮອດ. ສະແດງວ່າຄັນເຮົາໂຕເອົາເຫິງສ່ຳເຮົານີ້ ເມຍໂຕນີ້ໂຕຊິບໍ່ປະວ່າຢູ່ທົ່ງນາພຸ້ນບໍ່? ບໍ່ປະດອກເວີຍ. ເອົາ ໝູ່ວ່າບໍ່ຄິດຮອດເນາະ ມັນເກົ່າແລ້ວແມ່ນບໍ່? ເມຍຄືດວງໃຈຫັ້ນເດ ເຂົາວ່າ. ຄົນອື່ນທົ່ວໄປກໍຄືກັບຫຼາຍຊີວິດ. ເອົາ ກັບກ່ອນເດີ ອີກ 3-4 ວັນຈັ່ງຊິກັບມາໃໝ່. ໂອເຄ ມາ ຢູ່ດີມີແຮງ ຢູ່ດີມີແຮງ. ໄປ ກັບກ່ອນທຸກຄົນເອີຍ ກັບບ້ານແລ້ວທຸກຄົນເອີຍ. ບາດນີ້ ຈາກນີ້ໄປຫາບ້ານນີ້ກະ ໂອ້ ໄກພໍສົມຄວນທຸກຄົນ. ບ່າວສັນຍາກັບຕອນບ່າຍໂມງໜຶ່ງເລີຍນະ ເພາະວ່າເຮົາມາແລ້ວກະກັບເລີຍທຸກຄົນ. ບັນຍາກາດຄຶ້ມຄືຝົນຊິຕົກນີ້ທຸກຄົນເອີຍ. ບ່າວສັນຍາກະມາຢູ່ບ້ານພັນຮຽງນີ້ກະລວມທັງໝົດກະ 10 ປາຍວັນທຸກຄົນ. ບໍ່ໄດ້ເມືອບ້ານແຕ່ດົນໆ ມາແຕ່ວັນທີ 4 ທຸກຄົນ. ຕອນນີ້ກະວັນທີ 20 ແລ້ວ ໄລ່ເບິ່ງທຸກຄົນກະ 16 ມື້ ຫຼືວ່າ 16 ວັນ. ບ່າວສັນຍາຄາດວ່າຮອດເຮືອນນີ້ປະມານຢູ່ 5 ໂມງແລງທຸກຄົນ. ແຕ່ວ່າປ້ຳນ້ຳມັນແຕ່ລະປ້ຳນີ້ປິດໝົດ ບໍ່ຮູ້ວ່າຊິໄດ້ໄປຫາເຕີມບ່ອນໃດ. ນ້ຳມັນໃນຖັງກໍຍັງບໍ່ໄດ້ຫຼາຍພໍປານໃດ. ເບິ່ງຄັກແຫຼະທຸກຄົນເອີຍ ຝົນຊິຕົກຮຳກາງທາງບໍ່ຈັກ ຄຶ້ມແຮງອີ່ຫຼີຕອນນີ້. ບ່າວສັນຍາຢ້ານຫຼັກໆກໍຄືຜ້າແຕກທຸກຄົນ ຜ້າແຕກມັນຄືຢ້ານທີ່ສຸດເລີຍນະ. ເວົ້າບໍ່ມີຜິດທຸກຄົນເອີຍ ມາຮອດນີ້ພໍດີຕົກເລີຍນະ. ໂອ້ ທຸກຄົນ ບ່າວສັນຍາຊິຫຼົບຝົນກ່ອນເລັກນ້ອຍ. ຫຼົບໃນຮ້ານເພິ່ນຂາຍໝາກໂມນີ້ແຫຼະທຸກຄົນເອີຍ. ຄັນວ່າຕົກແບບນີ້ນີ້ນະ ຄັນວ່າແຮງກວ່ານີ້ ບ່າວສັນຍາເຂົາເຈົ້າບໍ່ເມືອ ຊິໄດ້ເຊົ່າບ້ານພັກແຫຼະທຸກຄົນ. ເບິ່ງສະຖານະການຝົນກ່ອນ ໄຄແຕ່ວ່າບໍ່ມີຜ້າໝາກເຫຼືອມ. ເວົ້າບໍ່ໄດ້ຜິດຄຳທຸກຄົນເອີຍ ຟ້າອີກແລ້ວບາດນີ້ ຟ້າຮ້ອງເລີຍ. ຟ້າຮ້ອງນີ້ເຮົາບໍ່ກ້າເດີນທາງເລີຍທຸກຄົນ. ບ່າວສັນຍາຢ້ານສຸດໆນີ້ກໍຄືຟ້າເຫຼືອມ ຟ້າຮ້ອງ. ຮ້ອງແລ້ວທຸກຄົນເອີຍ ບາດນີ້ຝົນຕົກກໍຊິລຸຍໄປເລື້ອຍໆນະ. ເຮົາຊິໄປຫາຊື້ເສື້ອກັນຝົນທາງໜ້າພຸ້ນແຫຼະທຸກຄົນ. ຜະດັງກໍແຕກ ບ່າວສັນຍາກໍຄິດຢ້ານຜະດັງໃຫ້ທຸກຄົນ. ບໍ່ໜ້າເຊື່ອວ່າຝົນຊິຕົກທຸກຄົນເອີຍ. ຄັນຮູ້ວ່າຝົນຕົກນີ້ບໍ່ມາຊ້ຳ. ມາຮອດນີ້ແຮງໆຂຶ້ນ ແຮງຂຶ້ນ. ບ້ານລະຄອນສີ ເມືອງລະຄອນເພັງທຸກຄົນ. ເອົ້າ ແຮງຂຶ້ນ ແຮງຂຶ້ນທຸກຄົນ. ໄຄແຕ່ວ່າບ່າວສັນຍາມາວິດນະທຸກຄົນ. ຕົກແຖວນີ້ ໂອ້ຍ ບໍ່ໃຫ້ຖາມທຸກຄົນ. ກໍຄືນ້ຳນີ້ຄົງເລີຍນີ້ທຸກຄົນ ຄົງເລີຍນະນ້ຳ. ໂອ້ ໂອ້ໂທ້ ທຸກຄົນ ບໍ່ຮູ້ວ່າໄຟໄໝ້ຫຍັງນະ. ທາງໜ້າພວກຄວັນ ຄວັນພຸ້ງຄວັນພວງທຸກຄົນເອີຍ. ໄຟເຂົາເຈົ້າຈູດທຸກຄົນເອີຍ. ໂອ້ ຄວັນແຮງອີ່ຫຼີ. ແນມເບິ່ງແຕ່ໄກຄິດວ່າໄຟໄໝ້ຫຍັງ. ເຂົາເຈົ້າຈູດອັນຕີນລົດ. ຮອດທາງແວ່ໜອງຄອນແຫຼະທຸກຄົນ. ໄຄແຕ່ວ່າບ່າວສັນຍາມາຊ້າເກີນໄປທຸກຄົນ. ກະດີຄືກັນນະ. ຄັນວ່າມາພ້ອມຝົນນີ້ ໂອ້ຍ ຈັກຊິວ່າຈັ່ງໃດທຸກຄົນ. ເບິ່ງນ້ຳນີ້ ຂະໜາດຕົກໄປ 1 ຊົ່ວໂມງຂະໜາດນີ້. ປາດໂທ້ ໂພດວ່ານ້ຳທຸກຄົນເອີຍ. ບ່າວສັນຍາຢ້ານສຸດໆ ກໍຄືຜະດັງແຕກຫັ້ນແຫຼະທຸກຄົນ. ຜະດັງແຕກນີ້ຮັບບໍ່ໄຫວເລີຍ ຢ້ານແຮງອັນນີ້ຮະ. ບ່າວສັນຍາຄາດວ່າມື້ແລງນີ້ກົບຂຽດນີ້ຄືຊິອອກທຸກຄົນ. ຄັນວ່າທາງບ້ານບ່າວສັນຍາຝົນຕົກແຮງສ່ຳນີ້ນີ້ ໂອ້ຍ ອຶ່ງພຸ້ນແຫຼະທຸກຄົນເອີຍ. ກຳລັງເຄິ່ງກໍວ່າແມ່ນນະ. ເພື່ອເຮົາຊິຮອດຝັ່ງພຸ້ນກະສົມຄວນເຕີບທຸກຄົນ ຢາກໃຫ້ໄປ. ມີແຕ່ວ່າຊິຄ່ອຍເດີນທາງໄປ ທາງມັນຮອດເຊສະແຍກແລ້ວທຸກຄົນ. ມາຮອດນີ້ພໍດີ 5 ໂມງ ເພາະວ່າບ່າວສັນຍາຫຼົບຝົນນີ້ກະດົນເຕີບທຸກຄົນ ແລ້ວກະຄ່ອຍແລ່ນມາ ຫົນທາງມັນລື່ນ. ບໍ່ຮູ້ວ່າບັກເຂົາເຈົ້າຢູ່ທາງນີ້ຫຼືບໍ່. ໂອ້ ຢູ່ຝັ່ງນັ້ນໝົດ. ເຮົາຊິໄດ້ຖ້າແຫຼະທຸກຄົນ. ບໍ່ວ່າລົດຄັນດຽວເຂົາເຈົ້າຊິບໍ່ມາເອົາ ຢ້ານວ່ານ້ຳມັນມັນແພງ. ນີ້ຮອດແລ້ວທຸກຄົນ. ຄວາມຝັ່ງນັ້ນ ຈາກຝັ່ງນັ້ນໄປຫາບ້ານບ່າວສັນຍານີ້ກໍປະມານຢູ່ 8 ຫຼັກ 9 ຫຼັກທຸກຄົນ. ມາແລ້ວບາດນີ້ທຸກຄົນ. ມາຮອດໝ່ອງເກົ່າແລ້ວ. ໄປໄດ້ປ້າຖືກດີບໍ່ ຈັ່ງວ່າຊາວມອງວຳໆ. ມັນບໍ່ຖືກແລ້ວເວີຍ. ໂອ້ ບໍ່ຖືກ. ໄປທຸກຄົນ ບາດນີ້ຂຶ້ນບັກຂຶ້ນເຮືອກ່ອນ. ເອົ້າ ພັດບໍ່ມັກຈັບເດ ບໍ່ໄດ້ໄດ້ເດີ. ມາເລີຍຊະ. ໂອ້ ເສຍແຕ່ບໍ່ສອດຊົງອອກເວີຍ ເສຍແຕ່ບໍ່ສອດຊົງອອກບ່າວເວີຍ. ເອົາມາເລີຍ ໝໍນັ້ນກໍລົງໄມ້ແລ້ວພຸ້ນ. ມາເລີຍ ມາເລີຍ ເອົາເຮີ້ຍ. ມີແຕ່ຊິເດີນທາງທຸກຄົນບາດນີ້ ຈາກນີ້ໄປກໍສົມຄວນເຕີບຫັ້ນແຫຼະທຸກຄົນເອີຍ. ໄປໄດ້ຝົນຕົກແຮງບໍ່ ຝົນຕົກຫາ? ໂອ້ ມັນບໍ່ຄົງຊິໄດ້ກິນອຶ່ງດອກຕູ້. ໂອ້ ຕາມທາງແຖວໜອງຄອນນີ້ບໍ່ໃຫ້ເວົ້າໄດ໋ຝົນ. ເຂົາ ຄັນແມ່ນຜູ້ສາວກໍມີແຕ່ຜູ້ງາມໆໂລດນະ. ໂອ້ ເພິ່ນວ່າຝົນຕົກດີ ທັງນັ້ນ ຄັນວ່າຜູ້ສາວກໍມີແຕ່ຜູ້ງາມໆ. ຕົກດີນີ້ໂລດນະ. ຂ້ອຍຄິດວ່າປ້າອັນມັນເບື່ອນ້ຳດອກ ເຫັນເຈົ້າສາວມອງວຳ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 . ບໍ່ແລ້ວເວີຍ ມັນບໍ່ໄດ້ເບື່ອນ້ຳນະ ທີ່ເຮົາຫາຢູ່ຕາສົນຍັງບໍ່ເຫັນແຫຼະ. ຍັງບໍ່ເຫັນເນາະ. ເຂົາເຈົ້າຫາປູຫາປາທຸກຄົນ ແຮ່ 11 ສອກພຸ້ນໄດ໋ພຸ້ນ ສີ່ຄົນ ແບບງົມ ຫຼືວ່າຂວ້າງ ແລ້ວກະຕ້ອມຕີນມັນຍໍຂຶ້ນເລີຍເດ້ທຸກຄົນ. ໃຄແຕ່ວ່ານ້ຳເຊລະນອງ ຫຼືວ່ານ້ຳເຊບັ້ງຮຽງນີ້ມັນບົກແດ່ ຄັນວ່າມັນບໍ່ບົກ ໂອ້ຍ ທຸກຄົນເອີຍ. ຕ່ລະປີເຂົາເຈົ້າເປີດສົງການໃນຫາດຊາຍນີ້ທຸກຄົນ ແຕ່ວ່າປີກາຍນີ້ ປີນີ້ຍັງບໍ່ເຫັນເຂົາເຈົ້າເປີດ. ປີນີ້ຈັກເຂົາເຈົ້າຊິເປີດຈັກບໍ່ນະ ແຕ່ວ່າປີກ່ອນໆ ບ່າວສັນຍາເຄີຍມາຢູ່ທຸກຄົນ. ຄ່າບັກນີ້ຄືເກົ່າບໍ່ຫົວໜ້າ ຫຼືວ່າຂຶ້ນແລ້ວເດນີ້? ມັນກະໂຕນີ້ເຮົາຍັງບໍ່ຮູ້ເດີ ບໍ່ຮູ້ ຈ່າຍຢູ່ເທິງເນາະ. ຂຶ້ນໜ້ອຍໜຶ່ງຫັ້ນລະ ຂຶ້ນໜ້ອຍໜຶ່ງ ແມ່ນຫັ້ນແຫຼະ. ນ້ຳມັນມັນແພງຊຸມື້ນີ້ເນາະ. ຂ້ອຍຢ້ານອັນນັ້ນບັກບໍ່ແລ່ນກັບປານນັ້ນ ຄິດວ່າເສັດ ຄັນບັກບໍ່ແລ່ນນີ້ຕາຍຫ່າເລີຍຫວາ. ມັນບໍ່ມີນ້ຳມັນກໍບໍ່ໄດ້ແລ່ນ ໂຕນີ້ນັ້ນແມ່ນ ບໍ່ມີນ້ຳມັນນີ້ຍາກເລີຍເດ້ທຸກຄົນ ຍາກເລີຍ ຮູ້ແລ້ວ ໄປໃສກໍລຳບາກ. ແມ່ນແທ້ ຊ່ວງນີ້ພັດຂາດເຂີນແຮງ ຂາດເຂີນນ້ຳມັນ. ຂຶ້ນມາຮອດບ້ານສະແຫຍກແລ້ວທຸກຄົນ. ຈາກນີ້ໄປຫາບ້ານກໍຍັງອີກບໍ່ໄກ. ບ່າວສັນຍາກໍໄດ້ຈ່າຍຄ່າບັກ ເຂົາເຈົ້າກໍຂຶ້ນ 5000 ກີບທຸກຄົນ. ຊ່ວງທີ່ບ່າວສັນຍາມາຫັ້ນ ເພິ່ນເອົາ 25000 ນະ ແຕ່ວ່າຕອນນີ້ເພິ່ນວ່າເອົາ 30000 ນ້ຳມັນມັນຂຶ້ນ ກໍແມ່ນຄວາມເພິ່ນທຸກຄົນ. ຄັນເຮົາຊິລອຍນ້ຳຂ້າມກໍມັນເປັນໄປບໍ່ໄດ້ ກໍເລີຍວ່າເພິ່ນເອົາສ່ຳນີ້ກະແຮງສາທຸແຫຼະທຸກຄົນ. ເພາະວ່າບ່າວສັນຍາຄິດວ່າເຂົາເຈົ້າຊິເອົາ 40-50 ໃດ໋. ມາຮອດບ້ານໜອງບົວ ພໍດີໃກ້ຊິຄ່ຳທຸກຄົນ. ແຕ່ວ່າມາຮອດນີ້ມີບຸນນະທຸກຄົນ ແຕ່ບໍ່ຮູ້ວ່າບຸນຫຍັງ. ໂອ້ ເຮົາບໍ່ຮູ້ນະວ່າມີບຸນຫຍັງທຸກຄົນ. ສົງໄສບຸນບັ້ງໄຟ ທາງບ້ານບ່າວສັນຍາ ສ່ວນມາກເຂົາເຈົ້າຈະເຮັດບຸນບັ້ງໄຟທຸກຄົນເອີຍ. ພໍດີຮອດເຮືອນທຸກຄົນ ຄ່ຳແລ້ວ. ໂອ້ຍ ເປັນຈັ່ງໃດ? ຈື່ອີ່ພໍ່ບໍ່ລຸງ? ໄປດົນທຸກຄົນ ອີ່ຊ່າງເຮັດຈັ່ງໄຫ້? ໄຫ້ ໄປໃສຈັ່ງວ່າໄຫ້ ອີ່ຊ່າງເຮັດ? ຍັງເຮັດ ອາຍກ້ອງເບິດທຸກຄົນ ທັງແມ່ທັງລູກອາຍກ້ອງ. ເອີຍ ໃສເອັມເດ້ລຸງ? ອ້າຍໄປໃສອ້າຍຫະ? ໄປຫຼິ້ນ ໄປຫຼິ້ນ. ກິນຫຍັງລຸງອັນນີ້ຫະ? ຮະ? ໂອ້ຍ ຮອດແລ້ວທຸກຄົນເອີຍ ຈົນເມື່ອຍ. ຄັນບ່າວສັນຍາບໍ່ຫຼົບຝົນນີ້ກະຮອດແຕ່ດົນທຸກຄົນເອີຍ ແຕ່ວ່າເຮົາຫຼົບຝົນ ຝົນກະຕົກແຮງໆ. ເອົາໄປໄວ້ແດ່ ຖົງຫະ ບໍ່ໄດ້ໄດ້ຫຍັງດອກ. ໄປພູກໍບໍ່ໝານ ເອົາຂຶ້ນແດ່ໝວກກັນນັອກຫະ ເອົາຂຶ້ນແຕ່ໝວກກັນນັອກກໍພໍແລ້ວທຸກຄົນເອີຍ ບໍ່ໄດ້ຫຍັງກະຢ່າ. ໄປນະໄປ. ເອົາໄກແພ້ນະຫະ? ຮະ? ນີ້ນະ ໂຕມີຮອນນີ້ ໄປເອງຍັງວ່າ. ໂອ້ ໄປຈົນໄກ່ໃຫຍ່ຈົນລືມທຸກຄົນເອີຍ. ເອີ ງາມໄດ໋ ລູກໄກ່ຕໍ່ມາແຕ່ໃສອີກອັນນີ້. ຕຸກໆໆໆໆ ນີ້ ໂຕນີ້ພຸ້ນແຫຼະ ວິດສົງການພຸ້ນແຫຼະ ຈັ່ງຊິໄປຕໍ່ທຸກຄົນ. ໂຕນີ້ກໍແມ່ນນະ ເລີ່ມແຫ່ແລ້ວ ບ່າວສັນຍາບໍ່ໄດ້ຈັບດົນ. ບັນຍາກາດຍາມເຊົ້າໆ ຢູ່ທີ່ບ້ານບ່າວສັນຍາທຸກຄົນ. ຊິໄປຫາເລາະເບິ່ງເຟືອງກ່ອນທຸກຄົນເອີຍ. ບ່າວສັນຍາມາຮອບນີ້ນີ້ ຄິດວ່າຊິມ້າງກະຕ໊ອບ ແລ້ວກະເຮັດຄອກເຟືອງກ່ອນທຸກຄົນ. ຫຼັງຈາກນັ້ນຈັ່ງຊິໄດ້ຂຶ້ນຫາທີມງານ. ເຟືອງຈົນຊິໝົດແລ້ວໄດ໋ທຸກຄົນ. ແຕ່ວ່າກະຕ໊ອບບ່າວສັນຍານີ້ຍັງບໍ່ທັນໄດ້ມ້າງເລີຍ. ນີ້ຈະເປັນງົວ. ງົວກໍບໍ່ໄດ້ຫຼາຍທຸກຄົນເອີຍ ງົວຫົກໂຕ ເຈັດໂຕ ນີ້ແຫຼະ. ບ່າວສັນຍາຊິປຸກໃນນີ້ ວ່າຊິເລີ່ມມ້າງໃນມື້ນີ້ແຫຼະທຸກຄົນ ຊິເລີ່ມມ້າງໃນມື້ນີ້ແຫຼະ ຊິປຸກໃນນີ້. ຫຼັງຈາກເຮົາປຸກກະຕ໊ອບແລ້ວ ຈັ່ງຊິໄດ້ຂຶ້ນພູຂຶ້ນຜາອີກຄັ້ງໜຶ່ງ. ນີ້ແຫຼະ ເຮົາຊິເອົາເສົາໂຕນີ້ແຫຼະມາເຮັດທຸກຄົນ. ນີ້ແຫຼະເສົາບ່າວສັນຍາຊິມ້າງທຸກຄົນ ກໍຄືຊິເຮັດຄົນດຽວ ກໍວ່າແມ່ນນະ. ບ້ານບ່າວສັນຍານີ້ຈະບໍ່ມີພູຜາ ຫຼືວ່າບໍ່ມີພູຜາປ່າດົງ ເວົ້າງ່າຍໆທຸກຄົນ ກໍຄືມີແຕ່ແບບອັນທົ່ງ ທົ່ງພຽງເລີຍນະ. ທົ່ງພຽງນີ້ກວ້າງໄປເລີຍທຸກຄົນ ແນມໃນໃສສຸດສາຍຫູສາຍຕາເລີຍນະ. ນີ້ ຈະເປັນແບບນີ້ທຸກຄົນ. ຕາເວັນກໍເລີ່ມອອກແລ້ວ ບໍ່ຄືທາງບ້ານພັນຮຽງນີ້ ຕື່ນມານີ້ເຫັນພູເຫັນຜາໂລດ. ມາມື້ວານນີ້ຝົນຕົກທຸກຄົນ ລັດຕາມຖະໜົນຫົນທາງ ແຕ່ວ່າມາຮອດບ້ານບ່າວສັນຍານີ້ຈະບໍ່ມີຝົນຟ້າເລີຍນະ. ຂີ້ດິນນີ້ຍັງແຫ້ງເຄີງໆຢູ່ທຸກຄົນ. ຄັນວ່າຝົນຕົກສ່ຳມື້ວານນີ້ຫັ້ນ ບ່າວສັນຍາຊິອອກໂຄກເລີຍ. ເປັນຫຍັງຈັ່ງວ່າອອກໂຄກ? ເຮົາໄປຈັບອຶ່ງ ອຶ່ງນີ້ຈະຫຼາຍທຸກຄົນ. ຝົນຕົກໃໝ່ໆນີ້ ບາງທີຄົນລະສອບເຂົາເຈົ້າໄດ້ນະ ຄົນລະສອບພຸຍ ໄດ້ນ້ຳທຸກຄົນເອີຍ. ບ່າວສັນຍາໄປແຕ່ດົນໆ ຕົ້ນໄມ້ຕາຍໝົດ. ພັນລະຍາບໍ່ໄດ້ຫົດໃຫ້ ນີ້ທຸກຄົນ. ອັນນີ້ຈະເປັນດອກເຜິ້ງ ຫຼືວ່າກ້ວຍໄມ້ທຸກຄົນ ຫ່ຽວແຫຼະ. ຊ່ຳນີ້ນີ້ເຮົາຫົດນີ້ຄືນມາໄດ້ທຸກຄົນ. ແຕ່ວ່າທາງນັ້ນມັນຕາຍແຕ່ດົນແລ້ວ ທາງນັ້ນຕາຍແຕ່ດົນແລ້ວທຸກຄົນ. ແຕ່ເກົ່າບ່າວສັນຍາເອນີ້ເຕັມໝົດເລີຍໜ້າບ້ານນີ້ ແຕ່ເກົ່າດອກຈົນໝົດຄູ່ໝ່ອງຄູ່ບ່ອນ. ໄປແຍ່ອີ່ສັງນະຫະ? ໄດ້ບໍ່? ໃສເບິ່ງດູ ໃສຢາກເບິ່ງແມງນ້ຳສ້າງຊື່ໆ. ເອີ ມ່ວງໆໃຫຍ່ເນາະ. ໄປ ແມງນ້ຳສ້າງທຸກຄົນ ກິນແຊບໄດ໋ນີ້ໄດ໋ ມັນຢູ່ໃນຕົ້ນມ່ວງໆ. ຫຼາຍບໍ່ ເຈົ້າໄປແຍ່ນີ້? ກິນບໍ່? ກິນ. ເອົາ ກິນລອງເບິ່ງດູ ແຊບຢູ່ບໍ່? ເຄີຍກິນຢູ່ບໍ່? ປະຕູກໍຫັກໝົດແຫຼະທຸກຄົນ. ບ່າວສັນຍາຊິໄດ້ມາເຮັດປະຕູແດ່ ເຮັດປະຕູແລ້ວກໍເຮັດຄອກເຟືອງ ສຳເລັດເສັດສິ້ນພຸ້ນແຫຼະ ຈັ່ງເຮົາຊິໄດ້ເດີນທາງຂຶ້ນພູເຂົາທຸກຄົນເອີຍ. ລົດລາງພາຫະນະກໍບໍ່ໄດ້ຕິດ ເບິ່ງຈັກກະຕ່າຍແລ້ວກໍບໍ່ຈັກ. ເຮົາໄປທ່ຽວນີ້ຖືວ່າດົນພໍສົມຄວນ.